ສະບາຍດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ. ໂອ້ ອາກາດຮ້ອນເດ້ມື້ນີ້. ຫຼັງຈາກລົງຄລິບໄປມື້ວານນີ້ເນາະ ທີມງານແມັກໂຄ ຫຼືວ່າທີມງານເຮັດທາງເພິ່ນມາເບິ່ງພື້ນທີ່ແລ້ວ ມາເບິ່ງພື້ນທີ່ ເພິ່ນຈະເຮັດທາງຫັ້ນແຫຼະ. ເພິ່ນມາເບິ່ງແລ້ວ ແລ້ວກະເພິ່ນກະສະເລ່ຍເບິ່ງແລ້ວ ວ່າມັນໄກຫຼາຍເດ້ ມັນໄກຫຼາຍ ມັນໄກຫຼາຍ ເພິ່ນເລີຍສະເລ່ຍວ່າຊິເບິດຢູ່ປະມານ 50-60 ລົດ 60 ລົດພີ່ນ້ອງ 60 ລົດແກ່ດິນ 60 ລົດດຳໆ 60 ລົດດຳ. ລາຄາກໍລົດລະ 500 ຕົກຢູ່ 30,000 ພີ່ນ້ອງເອີຍ. ແລ້ວ 30,000 ເຮັດທາງເສັ້ນນີ້ນະ ຕົກຢູ່ 30,000. ປາດ ມັນໄກເກືອບ 200 ແມັດ ຕົກຢູ່ 30,000. 30,000 ບາດ ພໍ ໜັກເຕີບເດີ. ແຕ່ວ່າເຮັດນຳກັນຢູ່ສອງຄົນພີ່ນ້ອງເອີຍ ຄືເຈົ້ານານີ້ລະ ເຂົາແມ່ນ້ອງໂມນ້ອງແມມນີ້ ເລີຍໂທໄປລົມເຂົາເຈົ້າວ່າອອກຄົນລະເຄິ່ງ ຄົນລະເຄິ່ງ ພັດເງິນເຂົາພັດບໍ່ທັນ ພັດວ່າ ອ້າວ ໄດ້ນັດເວລາ ປະມານ ຄັນບໍ່ມາມື້ນີ້ກໍມື້ອື່ນນີ້ນະ ດິນໂຕນີ້ນະ ເຂົາຈະມາເຮັດໃຫ້ 30,000 ກະຖົມເບິ່ງກ່ອນ ຄັນມັນບໍ່ເບິດຮອດ 60 ລົດ ກະຈະຢູ່ລົດລົງອີກພີ່ນ້ອງ ເພາະວ່າງົບມັນບໍ່ທັນ ເພາະວ່າມັນຊິໄດ້ຄ້າງເຂົາອີກເດ້ນີ້ ມັນຊິໄດ້ຄ້າງເຂົາ. ໂອ້ ເຈົ້າຂອງນາເຂົາເຈົ້ານີ້ຍັງ ເງິນຍັງບໍ່ທັນຫວາ ຊິໃສ່ທໍ່ອີກບໍ່ນີ້ ໜ້າທາງກໍມີທໍ່ອີກ ກໍຄືບົດສະຫຼຸບສຸດທ້າຍແລ້ວ ທາງເສັ້ນນີ້ໄດ້ເຮັດກັນສອງຄົນ ກໍຄືເຮົາໄດ້ທ່ຽວກັນສອງຄົນເທົ່ານັ້ນ ກໍຄືຄົນອື່ນບໍ່ໄດ້ມີສິດເລີຍ ຈົບ. ເພາະວ່າກໍຄືແຫຼະ ເຮົາແຈ້ງໄປແລ້ວ ບໍ່ມີໃຜມາພົວພັນ ບໍ່ມີໃຜມາອັນນັ້ນ ອີ່ຫຍັງເລີຍນະ ມິດສະໝ້ອຍ ກໍເລີຍວ່າຕັດສິນໃຈວ່າ ເອົ້າ ສອງຄົນໄປເລີຍ ກໍຄືເຮັດແລ້ວເຮົາກໍຈະປິດທ່ຽວ ຕອນນີ້ກໍທ່ຽວແຕ່ເຮົາຜູ້ດຽວ ເພາະວ່າເຈົ້າຂອງນາເຂົາເຈົ້າຍັງບໍ່ທັນມາ ທ່ຽວແຕ່ເຮົາຜູ້ດຽວ. ທັງໝົດເຮັດແລ້ວກໍຄືວ່າແຫຼະ ເຮົາກໍຈະຂໍຕິດເຂົາໄວ້ຊະກ່ອນ ກັບທີມງານລົດຈົກ ກໍເພາະວ່າເງິນທາງນັ້ນບໍ່ທັນ ແຕ່ສຳລັບເຮົາກໍມີຢູ່ເຄິ່ງໜຶ່ງ ຢູ່ໃນ 15,000 ນະມີ ແຕ່ວ່າເວົ້າກັນອີກນະວ່າ ເອີ 15,000 ເຂົາເຈົ້າກໍວ່າ 15,000 30,000 ກໍໂອເຄ ແຕ່ພໍວ່າຊິເອົາອັນມາຈ່າຍ ເຂົາວ່າເງິນຍັງບໍ່ທັນວ່າຊັ້ນ ມັນກໍຊິໄດ້ຄ້າງເຂົາຫັ້ນແຫຼະ ງົບ 30,000 30,000 ເສຍລອບນີ້ຖືວ່າເປັນລອບທີ່ເສຍເງິນ ແລະ ເຮົາໄດ້ທາງເຂົ້າບ້ານ ຖືວ່າຄຸ້ມຢູ່ ຄຸ້ມຢູ່ ເສຍເງິນ ແລະ ໄດ້ທາງເຂົ້າບ້ານ. ແຕ່ຄືເຮົາເວົ້າຫັ້ນແຫຼະ ທາງເສັ້ນນີ້ເຮົາຈະບໍ່ໃຫ້ໃຜທ່ຽວແລ້ວ ປິດ ຄືລະດູຝົນມານີ້ຖືກປິດ ປິດເລີຍ ປິດລຽບຮ້ອຍ. ນອກເສຍຈາກວ່າຜູ້ໃດທີ່ຢາກທ່ຽວແລ້ວມາອອກນຳເຮົາ ມາເວົ້າກັນ ມາອອກນຳ ມັນກໍຈະເວົ້າກັນໄດ້ຢູ່ ແຕ່ວ່າຄັນວ່າຢາກທ່ຽວຟຣີແລ້ວ ຄືໄມ່ມີສິດໂລດ ສ່ຳນັ້ນພີ່ນ້ອງ. ທຸກຢ່າງມັນກໍລົງທຶນເບິດຫັ້ນແຫຼະເນາະ ກ່ອນມັນຊິໄດ້ອີ່ຫຍັງ. ເວົ້າເລື່ອງຖະໜົນຫົນທາງ ຄັນວ່າໃຜໃຈແຄບກໍສ່ຳວ່າປິດອັນປະຕູເຈົ້າຂອງເອງ ເພິ່ນເອີ້ນວ່າປິດປະຕູເຈົ້າຂອງເອງ. ໂດະອອກມາດູເກີບນະ ປິດເຈົ້າຂອງເອງແຫຼະ ສ່ຳວ່າ ເປັນຄວາມໂຊກດີແຫຼະທີ່ວ່າດິນຕອນນີ້ທີ່ມັນຈະມາເປັນທາງ ແຕ່ວ່າບາງຄົນກໍໃຈແຄບໃສ່ເຈົ້າຂອງເອງຫັ້ນນະ ຢ້ານແຕ່ເສຍ ຢ້ານແຕ່ເສຍເງິນຫັ້ນນະ. ຜູ້ໃດຢ້ານເສຍເງິນກະບໍ່ເປັນຫຍັງດອກ ບໍ່ໄດ້ທ່ຽວ ບໍ່ໄດ້ໃຊ້ນຳ ກະຫາໃຊ້ທາງໃໝ່. ກະຄືວ່າລະ ເຮົາກະບໍ່ໄດ້ໃຈຈືດໃຈດຳຫັ້ນນະດອກ. ເຮົາບໍ່ໃຫ້ທ່ຽວກະຄືບໍ່ໃຫ້ທ່ຽວແຕ່ເສັ້ນທາງທີ່ເຮົາຖົມ ແຕ່ວ່າເສັ້ນຄັນນາຕົງນັ້ນນະທ່ຽວໄດ້ ເຂົາເຈົ້າກະທ່ຽວກັນ ກະແລ້ວແຕ່. ແຕ່ວ່າຕົງນີ້ມັນທຸ່ມຫຼາຍເນາະ ມັນທຸ່ມຫຼາຍ ຄືເປັນດິນທີ່ວ່າ ຖ້າຊື້ນີ້ກະລະດັບ 30,000 ດິນທີ່ອອກໄປ ຖ້າຊື້ກະລະດັບ 30,000 30,000 ພຸ້ນແຫຼະ ປະມານພຸ້ນ ຖ້າໃຊ້ເງິນຊື້. ແຕ່ວ່າໃຊ້ນາແຫຼະມັນກະເບິດຫຼາຍ ໂອ້ ຖົມແລ້ວກະເບິດຫຼາຍເຕີບເນາະ. ບາງທີ່ບາງບ່ອນກະເພິ່ນຊື້ເຂົ້າ ຊື້ຫຼາຍໝື່ນ ຄືວ່າແຫຼະ ດິນຕາບອດມັນຕ້ອງຈຳເປັນຕ້ອງຊື້. ແຕ່ວ່າທີມງານລົດຈົກເພິ່ນກໍມາເບິ່ງແລ້ວແຫຼະວານນີ້ ລົດແມັກໂຄເພິ່ນ ແມັກໂຄຊິງ ເພິ່ນຈະມາຖົມ ອາດຊິເປັນມື້ອື່ນນີ້ແຫຼະ ບໍ່ກາຍມື້ອື່ນດອກ ເພາະວ່າວັນທີ 20 ແລ້ວກໍວັນທີ 21 22 22 ກໍຈະເລືອກຕັ້ງ ເລືອກຕັ້ງຜູ້ແທນໃໝ່. ນັ່ງລໍລົດວ່າເຂົາຊິມາບໍ່ມື້ນີ້ ແຕ່ວ່າຢ້ານເຂົາບໍ່ມາດອກພີ່ນ້ອງ. ຄັນເຂົາມາກໍຈະປະມານຊ່ວງແລງໆ ເຂົາຈະມາ ຈະເຄື່ອນມາຈອດ. ຈະໄດ້ເຄື່ອນມາຈອດຢູ່ເຮືອນພີ່ອ້າຍ ເຮືອນເອື້ອຍຫັ້ນແຫຼະ ຕົ້ນແຕ້ເທົ່ານັ້ນແຫຼະ ແຖວຕົ້ນແຕ້ນັ້ນແຫຼະ ເຂົາຈະມາຈອດ. ລົດແມັກໂຄເຂົາຈະມາແປງທາງ ຫຼືວ່າຈະເອົາຕົ້ນໄມ້ອອກນຳພີ່ນ້ອງ. ຕົ້ນໄມ້ກໍຫຼາຍຕົ້ນເດ້ ທີ່ມັນຂວາງທາງ ບ່ອນທີ່ວ່າຈະເຮັດນະ. ແມັກໂຄເຂົາເຈົ້າກໍຈະມາງັດຕົ້ນໄມ້ອອກ ຫຍັງອອກ. 60 ລົດ ບໍ່ຮູ້ວ່າຊິພໍຫຼືບໍ່ພໍແຫຼະ ແຕ່ວ່າເຮົາມີງົບສ່ຳນັ້ນເດ້ພີ່ນ້ອງ ສ່ຳນັ້ນກໍເອົາສ່ຳນັ້ນຊະກ່ອນ. ລໍເບິ່ງວ່າມັນຊິໄດ້ໜາສ່ຳໃດ ໄດ້ໜາສ່ຳໃດ ໄດ້ບາງສ່ຳໃດເນາະ. ແຕ່ວ່າຈຸດເນັ້ນໆ ກໍຄືເນັ້ນບ່ອນມັນທີ່ມັນຕ່ຳ ທີ່ວ່ານ້ຳຢາກໄຫຼຫັ້ນແຫຼະ ນ້ຳໄຫຼແຫຼະ ເວລານ້ຳມາແລ້ວມັນຢ້ານນ້ຳຖ້ວມຫັ້ນນະ ຈະໃຫ້ເຂົາແກ້ຕົງນັ້ນ ເພື່ອໃຫ້ມັນ ນ້ຳບໍ່ໄຫຼລົງທາງເຮົາຫັ້ນນະ ປະມານ ຈະໃຫ້ເຂົາເປັ່ງອອກທາງໃໝ່ ເພາະວ່ານ້ຳມັນລົງມາແຖວນັ້ນແມ່ນລົງມາເບິດເລີຍ ເບິດໝູ່ບ້ານ ມັນລົງມາແຖວນີ້ທາງດຽວພີ່ນ້ອງ. ກໍຕ້ອງລໍເບິ່ງຊະກ່ອນເນາະ ວ່າມັນຈະສ່ຳໃດສ່ຳໃດແຫຼະ. ຫຼາຍຄົນກໍຢ່າລືມຖ່າຍໃຫ້ເບິ່ງເດີ ຕອນເພິ່ນມາເຮັດວ່າຊັ້ນ ກໍລໍເບິ່ງ ດຽວເພິ່ນມາເຮົາຈະອັບເດດໃຫ້ເບິ່ງເນາະ. ໄປໃສເນາະນີ້ເນາະ? ໄປເກັບຜັກຕິວຢູ່ລຸ່ມເດ້ ແທນຕົ້ນພະຍຸງ ໃສ່ແກງເຜັດ. ລໍຕໍ່ໄປພີ່ນ້ອງເອີຍ. ມື້ນີ້ກໍລົມ ຍັງລົມວອຍໆ ລົມພາຍຸຫັ້ນແຫຼະພີ່ນ້ອງ. ທາງເຮົາຝົນຍັງບໍ່ມາຈັກເທື່ອເລີຍ. ຝົນຍັງບໍ່ຕົກ. ເຂດອື່ນນະຝົນຕົກແລ້ວເດ້. ທາງຝັ່ງໄທກໍຕົກແຮງໆເນາະ. ທາງເຮົາຍັງມິດໃສ່ໝ້ອຍຢູ່ເດ້. ຝົນຍັງບໍ່ລິນຍັງບໍ່ຫຍັງເລີຍ. ກໍລໍເບິ່ງວ່າມັນຊິເປັນແນວໃດເນາະປີນີ້. ຢ້ານມັນແຫ້ງມັນແລ້ງຢູ່ ເບິ່ງສະຖານະການລະ. ໜາວແລ້ວໜາວອີກຢູ່ນີ້ພີ່ນ້ອງເອີຍ. ແຕ່ວ່າໄປນຳແມ່ບໍ່? ມາໃຫ້ຊິໄປນຳແມ່ບໍ່? ໄປໃສ? ເກັບຜັກຕິວໄປບໍ່? ອັນນັ້ນຊິໄປໃສ? ເກັບຜັກຕິວ. ຜັກຕິວງາມໆໃດ໋ ຜັກຕິວງາມໆໃດ໋. ໄປເກັບຜັກຕິວວ່າຊັ້ນ. ເຖິງຮອດຍາມຝົນມາແລ້ວຍາກແລ້ວບາດນີ້ພີ່ນ້ອງ. ຖະໜົນທາງອອກຄືວ່າ ແຕ່ຕາມເດີ່ນມັນເປັນດິນບວມ ດິນບວມມັນອອກຍາກ ເພາະວ່ານ້ຳໜັກລົດໃຫຍ່ກະໂຕນປາຍເນາະ ມັນກະດິນພື້ນທຳມະດາມັນຮັບບໍ່ໄດ້ຢູ່ແລ້ວ ມັນມີບວມຢູ່ແລ້ວ. ແຄ່ນີ້ກໍພໍໄປໄດ້ຢູ່ ແຕ່ວ່າທາງອອກບ່ອງຮ່ອງນ້ອຍຕົວນະ ມັນບໍ່ໄດ້ ກໍເລີຍເລັ່ງຢາກໃຫ້ມັນແລ້ວຊະ. ແລ້ວກໍຄືຊິໄຄດອກ ທາງອອກທາງເຂົ້າກໍຄືຊິສະບາຍໃຈແດ່ ກໍຄື ແລ້ວເສັ້ນນີ້ເຮົາກໍລໍເບິ່ງວ່າມັນເປັນແນວໃດ ເຮົາຈັ່ງຊິແກ້ໃໝ່ ເວລາທາງແບບວ່ານ້ຳມັນລົ້ນບ່ອນໃດບ່ອນໃດນະ ອາດຈະຊື້ທໍ່ນ້ອຍມາໃສ່ ຄັນວ່າຕົງນັ້ນມັນບໍ່ໄດ້ ກະຊິໃຫ້ເພິ່ນຖົມອັນນັ້ນ ສີອັນນັ້ນແດ່ແຫຼະ ເພາະວ່າດິນເຮົາຊິເອົາມາ ມັນມີແຕ່ບັກຫີນນະ ຫີນສົດໆເລີຍພີ່ນ້ອງ. ດິນມັນກໍບໍ່ຫຼາຍ ມັນມີແຕ່ຫີນ ຫີນແຮ່ນ້ອຍໆນະ ຄັກຢູ່ ໄດ້ເລື່ອງຢູ່ ໂອເຄຢູ່ດອກເຮົາວ່າ ຫັ້ນແຫຼະ ໂອເຄຢູ່. ເຮົາກໍແລ້ວ ແລ້ວກໍຈະເຮັດຮົ້ວໄວ້ ຄືວ່າຫັ້ນແຫຼະ ທ່ຽວຜູ້ດຽວໄປຊະກ່ອນແຫຼະ ເພາະວ່າຄົນທີ່ເພິ່ນອອກຊ່ອຍກໍຍັງບໍ່ທັນໄດ້ມາດອກ. ຍັງບໍ່ທັນໄດ້ມາ. ໂອເຄພີ່ນ້ອງ ດຽວຈະອັບເດດໃຫ້ເບິ່ງຕະຫຼອດຫັ້ນແຫຼະ ໄວ້ພໍ້ກັນໃໝ່ເນາະ. ລໍເບິ່ງລົດເພິ່ນມາຈັ່ງອັບເດດໃຫ້ເບິ່ງອີກໄປເລື້ອຍໆ. ກໍບໍ່ຄິດວ່າການສ້າງຖະໜົນມັນຈະເບິດງົບຫຼາຍປານນີ້ຫັ້ນນະ.